ສະບາຍດີ, ຍິນດີຕ້ອນຮັບເຂົ້າສູ່ວິດີໂອການຝຶກອົບຮົມໄອທີຟຣີເນາະ. ວິດີໂອນີ້ເຮົາຈະນຳສະເໜີການຄອນຟິກ VMware Server ຂັ້ນພື້ນຖານ ຫຼັງຈາກທີ່ເຮົາໄດ້ທຳການຕິດຕັ້ງ VMware Server ESX ເປັນທີ່ຮຽບຮ້ອຍແລ້ວເນາະ. VMware ESX ຂອງເຮົາປັດຈຸບັນໝາຍເລກ IP 192.168.101.6 ເນາະ. ການຈະຄອນຟິກສ້າງໂຮສ ຫຼືວ່າເຮັດອີ່ຫຍັງຕ່າງໆໃນ VMware Server ຕົວນີ້ໄດ້, ເຮົາຈຳເປັນຈະຕ້ອງທຳການເປີດ Internet Explorer ຂຶ້ນມາເນາະ ແລ້ວພິມໝາຍເລກ IP VMware Server ດັ່ງກ່າວ ກໍຄື 101.6 ແລ້ວເຂົ້າມາໜ້ານີ້ເນາະ. ກົດດາວໂຫຼດ VMware Client ເນາະ, ເຊິ່ງ VMware Client ແມ່ນເຄື່ອງມືໜຶ່ງໃນການບໍລິຫານຈັດການ VMware Server, ແຕ່ວ່າປັດຈຸບັນຂ້າພະເຈົ້າໄດ້ດາວໂຫຼດມາເປັນທີ່ຮຽບຮ້ອຍແລ້ວເນາະ. ມີແຕ່ເຮົາທຳການຕິດຕັ້ງເນາະ. ດາວໂຫຼດມາແລ້ວເນາະ. VMware ເວີຊັນ 5.1 ສາມາດໃຊ້ຮ່ວມກັນໄດ້ເນາະ, ແຕ່ວ່າເວີຊັນ 6.0 6.5 ແມ່ນບໍ່ສາມາດໃຊ້ຮ່ວມກັນກັບເວີຊັນ 5.5 ໄດ້ເນາະ, ຈະຕ້ອງລົງອີກຄັ້ງທີສອງເນາະ. ເມື່ອເຮົາເຊັດອັບແລ້ວ ເຮົາສາມາດເປີດນຳໃຊ້ VMware Client ເວີຊັນ 5 ໄດ້ເນາະ. ໃສ່ username password ໃນນີ້ເນາະ ລະບົບໄດ້ທຳການແຈ້ງວ່າເຮົາໄດ້ໃຊ້ໂໝດ Evaluate 60 ມື້ຢູ່ເນາະ. ກ່ອນອື່ນໝົດເຮົາສາມາດທຳການຄອນຟິກ license ເນາະ Active License ເຫັນວ່າ VMware ເຮັດໄດ້ຫຼາຍຢ່າງເນາະ, ແຕ່ວ່າ license ດັ່ງກ່າວທີ່ຂ້າພະເຈົ້າຈະ active ນີ້ແມ່ນ license ຟຣີເນາະ ທີ່ register ໄດ້ມາຈາກເວັບ VMware ເຊິ່ງດຽວຫຼັງຈາກອັບໂຫຼດວິດີໂອນີ້ໄວ້ໄປແລ້ວ ຂ້າພະເຈົ້າຈະປະລະຫັດຕົວນີ້ໄວ້ເນາະ, ເພາະວ່າໃນຄວາມເປັນຈິງມັນສາມາດໃຊ້ໄດ້ເຖິງ 100 ໂຮສເນາະ 100 ເຊີເວີ ແລະ ໃນໜຶ່ງເຊີເວີສາມາດມີ VMware ໄດ້ຫຼາຍເຄື່ອງ. ແຕ່ຢ່າລືມວ່າໜຶ່ງ license ນະແມ່ນຊັບພອດພຽງແຕ່ CPU ໜຶ່ງ CPU ດຽວເທົ່ານັ້ນເນາະ, ໜຶ່ງ physical CPU ແຕ່ວ່າສາມາດມີໄດ້ຫຼາຍ core ເນາະ. ຖືວ່າສຳລັບການໃຊ້ງານພື້ນຖານທົ່ວໄປ ຖືວ່າພຽງພໍແລ້ວເນາະ. ທຳການວາງ license key ລົງໄປເນາະ. ໂອເຄ ຖ້າເກີດວ່າເຮົາບໍ່ active ເນາະ ເມື່ອຄົບ 60 ມື້ແລ້ວ ເຮົາຈະບໍ່ສາມາດຣັນເວີຊັນຕ່າງໆທີ່ຢູ່ພາຍໃຕ້ VMware Server ຢູ່ໃນເຄື່ອງນີ້ເນາະ. ນອກຈາກນັ້ນແລ້ວນະ ເຮົາສາມາດເບິ່ງສະຖານະຂອງ VMware ໄດ້ ເບິ່ງ CPU ເນາະ, ເຮົາສາມາດເບິ່ງ RAM ເນາະ, ເບິ່ງ storage ເຮົາສາມາດຕິດຕັ້ງ storage ໄດ້ເພີ່ມເນາະ, add storage ເນາະ, ເຮົາຈະ add ເປັນແບບໃດ ຜ່ານ network ເນາະ ຫຼືວ່າ iSCSI ແຕ່ວ່າຕອນນີ້ເຮົາຍັງບໍ່ທັນໄດ້ຕິດຕັ້ງເນາະ. ຫຼືວ່າເຮົາສາມາດເພີ່ມຮາດດິສທີ່ເປັນ RAID. ສຳລັບ VMware ແລ້ວ RAID ທີ່ໃຊ້ຈະຕ້ອງເປັນ hardware RAID ເນາະ, software RAID ບໍ່ສາມາດ support VMware ຈະຕ້ອງແມ່ນ hardware RAID ຢ່າງດຽວເທົ່ານັ້ນ. Network ເຮົາສາມາດຕິດຕັ້ງເພີ່ມ ຖ້າເກີດວ່າມີ network ຫຼາຍໆໃບເນາະ. ຍົກຕົວຢ່າງ ເຮົາມີໃບທີໜຶ່ງ ໃບທີ ຕົວນີ້ເນາະ ຕົວນີ້ ກາດໃບທີສອງ ກົດນີ້ ກົດນີ້ ນີ້ເນາະ ຈະມີອັນນ່າ interface LAN card ຂຶ້ນມາເພີ່ມໃບທີສອງ. ປັດຈຸບັນ VMware Server ເຄື່ອງນີ້ມີ interface LAN card ສອງໃບ ມີ WIC 0 WIC 1 ເນາະ. Storage adapter time config ຖືວ່າມີຄວາມສຳຄັນ ແລະ ຈຳເປັນຫຼາຍເນາະ ເພາະມັນສຳພັນເຖິງເວລາທີ່ຢູ່ໃນ host ໃນ VMware ເນາະ. ເຮົາສາມາດເລືອກນຳໃຊ້ອັນນ່າ NTP server ໄດ້ເນາະ, ເປີດນຳໃຊ້ໄດ້ເນາະ, ເປີດນຳໃຊ້ໄດ້ ເປີດນຳໃຊ້ໄດ້ເນາະ ຫຼືວ່າເລືອກ host ລະບຸ NTP server ທີ່ຢູ່ໃກ້ຄຽງເຮົາໄດ້. ເຮົາສາມາດ config DNS ແລ້ວກໍ routing ໄດ້ເນາະ. ແລ້ວກໍສິ່ງທີ່ສຳຄັນ ແລ້ວກໍຂາດບໍ່ໄດ້ນັ້ນກໍຄື ການ config virtual host ເນາະ, ການສ້າງ host ເຮົາສາມາດສ້າງໄດ້ງ່າຍໆ ໂດຍການຄລິກ New Virtual Machine ເນາະ, ກົດ Next VM1 ເນາະ, ເລືອກ storage ທີ່ຈະນຳໃຊ້ ຈະເປັນເລືອກ Linux ກໍໄດ້ເນາະ, Linux Red Hat ໂອເຄ ເລືອກ LAN card ໜຶ່ງໃບ 1 ກິກ ສາມາດ customize ວ່າເພີ່ມ ຫຼື upgrade spec ຂອງ virtual machine ໄດ້ເນາະ. ເຮົາສາມາດເລືອກ setup Linux ໄດ້ຈາກແຜ່ນ DVD ເນາະ ຫຼືວ່າ ISO ໄດ້. Network ເນາະ Network ໂອເຄ ເຮົາສາມາດເພີ່ມເປັນສອງກາດໄດ້. ຂ້າພະເຈົ້າຈະເລືອກເປັນໜຶ່ງກາດກ່ອນເນາະ. ມາຮອດນີ້ເຮົາສາມາດຕັ້ງຄ່າໄດ້ວ່າຈະໃຫ້ VMware ເຄື່ອງນີ້ເປີດພ້ອມເນາະ, ເປີດພ້ອມກັນກັບເຄື່ອງ VMware Server ກໍລະນີທີ່ໄຟດັບ ຫຼືວ່າໄຟບໍ່ມາ ອັນນ່າ ເຄື່ອງ VMware Server ຈະດັບ ແລ້ວກະສັ່ງທຳການ shutdown VMware Server ແລ້ວກະ Virtual Machine ທີ່ຢູ່ໃນ VMware Server ເນາະ. ເມື່ອດັບໄປແລ້ວ ເວລາເປີດເຄື່ອງຂຶ້ນມາ ມັນກໍຈະທຳການເປີດໃຫ້ auto ເນາະ, ສາມາດ config ຈັ່ງຊີ້ໃນນີ້ໄດ້. ໃຊ້ເວລາໃນການເປີດແລ້ວກໍປິດຢູ່ທີ່ 120 second ເນາະ. ເຮົາສາມາດ config ໄດ້ວ່າຈະເພີ່ມ username password ໃນການ login ເຄື່ອງນີ້ໄດ້ ຫຼືວ່າຈະ join domain ໄດ້ເນາະ. ມາຮອດນີ້ຖືວ່າຈົບຂັ້ນຕອນການ config VMware ເບື້ອງຕົ້ນເນາະ.